ກະຄືມື້ນີ້ ຄລິບນີ້ ບ່າວລາວບ້ານປ່າຈະມາອະທິບາຍໃຫ້ທຸກຄົນໄດ້ເຂົ້າໃຈກັນເນາະ ຫຼັງຈາກທີ່ລົງຄລິບໄປມື້ນັ້ນເນາະວ່າ ກ່ຽວກັບຄ່າຮັກສາພະຍາບານໃນກຸງເທບເນາະ ວ່າ 60,000 ບາດເນາະທຸກຄົນ. ແລະກໍມີຫຼາຍໆຄອມເມັນເນາະ ເຂົ້າມາຄອມເມັນ ບາງຄົນກໍມາບອກວ່າ ເຮົາຫາໄປໂຮງພະຍາບານເອກະຊົນ, ບາງຄົນກໍມາບອກວ່າ ບ່າວລາວນະເຂົ້າມາທຳງານໃນໄທແບບຜິດກົດໝາຍ ນູ້ນນີ້ນັ້ນ. ສະບາຍດີ ສະຫວັດດີພີ່ນ້ອງເນາະ ສະບາຍດີພີ່ນ້ອງສອງຝັ່ງໄທລາວເຮົາເດີເນາະທຸກຄົນ. ກະຄືມື້ນີ້ ຄລິບນີ້ ບ່າວລາວບ້ານປ່າຈະມາອະທິບາຍໃຫ້ທຸກຄົນໄດ້ເຂົ້າໃຈກັນເນາະ ຫຼັງຈາກທີ່ລົງຄລິບໄປມື້ນັ້ນເນາະວ່າ ກ່ຽວກັບຄ່າຮັກສາພະຍາບານໃນກຸງເທບເນາະ ວ່າ 60,000 ບາດເນາະທຸກຄົນ. ແລະກໍມີຫຼາຍໆຄອມເມັນເນາະ ເຂົ້າມາຄອມເມັນ ບາງຄົນກໍມາບອກວ່າ ເຮົາຫາໄປໂຮງພະຍາບານເອກະຊົນ, ບາງຄົນກໍມາບອກວ່າ ບ່າວລາວນະເຂົ້າມາທຳງານໃນໄທແບບຜິດກົດໝາຍ ນູ້ນນີ້ນັ້ນ ຢາກແຈ້ງຕຳຫຼວດ ນູ້ນນີ້ນັ້ນເນາະ. ກະເລີຍຄລິບນີ້ບ່າວລາວຈະມາອະທິບາຍໃຫ້ທຸກຄົນເຂົ້າໃຈກັນເນາະ. ອັນດັບແລກກະຄື ມື້ທີ່ບ່າວລາວໄປໂຮງພະຍາບານເນາະ ກະຄືຈະບໍ່ແມ່ນໂຮງພະຍາບານເອກະຊົນເນາະທຸກຄົນ. ແຕ່ອັນນີ້ກະບ່າວລາວຊິຂໍເອີ່ຍຊື່ໂຮງພະຍາບານເນາະ ແຕ່ວ່າບໍ່ໄດ້ມີເຈດຕະນາອີ່ຫຍັງທີ່ບໍ່ດີເນາະທຸກຄົນ, ແຄ່ຢາກອະທິບາຍໃຫ້ທຸກຄົນໄດ້ເຂົ້າໃຈ. ກະຄືມື້ນັ້ນບ່າວລາວໄດ້ໄປໂຮງພະຍາບານທີ່ໃກ້ທີ່ສຸດເນາະທຸກຄົນ, ກະຄືເປັນໂຮງພະຍາບານເລີດສິນເນາະທຸກຄົນ ໃນກຸງເທບເນາະທຸກຄົນ. ຫຼັງຈາກນັ້ນໝໍກໍບອກຄ່າຜ່າຕັດມາ 60,000 ບາດ. ແລ້ວປະເດັນທີສອງກະຄື ມີພີ່ໆຫຼາຍໆຄົນເນາະ ຫຼາຍໆຄອມເມັນເລີຍເນາະ ຄອມເມັນກັນເຂົ້າມາວ່າ ບ່າວລາວນັ້ນມາທຳງານໃນກຸງເທບແບບຜິດກົດໝາຍຈັ່ງຊີ້ຫັ້ນນະ. ກະເລີຍວ່າ ຢ້ານເລື່ອງມັນເປັນກັນໃຫຍ່ເນາະທຸກຄົນ, ເຮົາກະເລີຍວ່າຊິອອກມາບອກວ່າ ທີ່ຈິງບ່າວລາວບໍ່ໄດ້ເຮັດງານແບບຜິດກົດໝາຍເນາະທຸກຄົນ, ກະຄືເຮັດງານໃນກຸງເທບແບບຖືກຕ້ອງຕາມກົດໝາຍນະ. ບ່າວລາວມີ work permit ເນາະທຸກຄົນ, ກະຄື work permit ຂອງບ່າວລາວນັ້ນ ສາມາດຢູ່ໃນກຸງເທບໄດ້ 1 ປີເນາະທຸກຄົນ, ກະຄືຈະທຳງານກັບນາຍຈ້າງເນາະ. ແຕ່ເລື່ອງປະກັນເນາະທຸກຄົນ, ອັນນີ້ບ່າວລາວບໍ່ແນ່ໃຈປານໃດ, ແຕ່ນາຍຈ້າງກຳລັງເຊັກເບິ່ງເນາະວ່າ ໜ້າຈະມີປະກັນນະ, ເພິ່ນວ່າໜ້າຈະເຮັດປະກັນໃຫ້. ແຕ່ເນາະທຸກຄົນ ກະຄືເຮົາກະເລີຍແບບຕົກໃຈເນາະທຸກຄົນ, ແບບຢ້ານແບບຫຼາຍໆຄົນຄິດວ່າເຮົານັ້ນແບບວ່າລັກລອບເຮັດງານໃນກຸງເທບ, ກະເລີຍວ່າອອກມາອະທິບາຍໃຫ້ທຸກຄົນໄດ້ຟັງເນາະທຸກຄົນ. ອັນນີ້ເຮົາເຂົ້າໃຈວ່າເລື່ອງການຜ່າຕັດເນາະ, ເຮົາບໍ່ແມ່ນຄົນໄທ, ເຮົາບໍ່ມີປະກັນສັງຄົມ, ເຮົາບໍ່ມີແບບເງື່ອນໄຂອີ່ຫຍັງຕ່າງໆ, ຄ່າໃຊ້ຈ່າຍມັນກະຄ່ອນຂ້າງທີ່ຈະສູງ. ອັນນີ້ບ່າວລາວເຂົ້າໃຈເນາະ, ບໍ່ໄດ້ມີເຈດຕະນາຫຍັງ, ແຄ່ຢາກແບບມາແຊປະສົບການ ຫຼືວ່າເລົ່າປະສົບການໃຫ້ທຸກຄົນໄດ້ຟັງຊື່ໆເນາະທຸກຄົນ. ເຮົາບໍ່ໄດ້ມີເຈດຕະນາທີ່ບໍ່ດີເນາະ. ກະຄືສຳລັບໃຜທີ່ວ່າບ່າວລາວນັ້ນເຮັດງານແບບຜິດກົດໝາຍເນາະ, ກະຄືບ່າວລາວມີ work permit ເດີເນາະທຸກຄົນ, ກະຄືມີກຳນົດຢູ່ໃນລາຊະອານາຈັກໄທເຖິງເດືອນ 12 ເດືອນທັນວາຄົມປີນີ້ເນາະທຸກຄົນ. ກະຄືຍັງເຫຼືອອີກປະມານ 3 ຫາ 4 ເດືອນເນາະ, work permit ກະຈະໝົດສັນຍາ, ແຕ່ຖ້າວ່າບ່າວລາວຢາກເຮັດງານຕໍ່ກະພຽງແຕ່ໄປຕໍ່ເນາະທຸກຄົນ. ອັນນີ້ເປັນຫຍັງ? ອັນນີ້ບໍ່ແມ່ນວ່າເຮົາເວົ້າເອົາຊື່ໆເນາະທຸກຄົນ ວ່າມັນເປັນ work permit ວ່າເຮົາມີ work permit ກະຄືເຮົາຈະ ອັນນີ້ບ່າວລາວໝັ້ນໃຈກະຄື ໃນລະຫວ່າງທີ່ບ່າວລາວຢູ່ໃນກຸງເທບນີ້ເນາະ ກະຈະມີການລາຍງານຕົວທຸກໆ 90 ວັນໃຫ້ກັບ ຕມ ຫຼືວ່າແຮງງານໃຫ້ເພິ່ນຮູ້ເນາະວ່າ ເຮົາຢູ່ໃສ ນູ້ນນີ້ນັ້ນເນາະ. ກະຄືລ່າສຸດກະໄປລາຍງານຫວ່າງປະມານວັນທີ 16 ຂອງເດືອນນີ້ເນາະທຸກຄົນເນາະ. ລ່າສຸດເຮົາໄປລາຍງານມາແລ້ວ. ກະຄືອັນນີ້ ປະເດັນນີ້ກະຢາກບອກທຸກຄົນວ່າ ເຮົາບໍ່ໄດ້ເຮັດງານແບບຜິດກົດໝາຍເດີເນາະທຸກຄົນເນາະ. ຄືຢ່າງທີ່ທຸກຄົນເຂົ້າໃຈກັນເນາະ. ບາງຄົນກະເວົ້າໄປຕ່າງໆນານາເນາະ. ບ່າວລາວກະເລີຍວ່າຈະມາຊີ້ແຈງໃນຈຸດໆນີ້ກ່ອນ. ແຕ່ປະເດັນທີສອງກະຄືເລື່ອງກະມີສ່ຳນີ້ເນາະທຸກຄົນ. ເຮົາກະອອກມາເວົ້າສ່ຳນີ້ເນາະທຸກຄົນ. ອ່ານເມັ້ນແລ້ວທຸກຄົນຕົກໃຈເລີຍ ເພາະວ່າເຮົາຢ້ານແບບບາງຄົນເຂົ້າໃຈຜິດນະ, ເຂົາກະຈະແຈ້ງຕຳຫຼວດບໍ່ວ່າເຮົາມາເຮັດງານຜິດກົດໝາຍນູ້ນນີ້ນັ້ນ. ອ່ານຄອມເມັນໄປແລ້ວກະຕົກໃຈທຸກຄົນ ເພາະວ່າເຮົາກະຢ້ານວ່າ ເພາະວ່າຢ້ານບໍ່ມີ ຢ້ານເປັນໄປທົ່ວທີບຫັ້ນນະເນາະທຸກຄົນ. ປະເດັນຂອງຄລິບນີ້ກະຄືສ່ຳນີ້ເນາະທຸກຄົນ. ເລື່ອງປະກັນເນາະທຸກຄົນ, ຕອນນີ້ກະຄືເລື່ອງປະກັນນາຍຈ້າງເພິ່ນກະເຄຍ ເພິ່ນກະ ອະທິບາຍໃຫ້ບ່າວລາວເຂົ້າໃຈແລ້ວເນາະ ວ່າເປັນຈັ່ງຊັ້ນເປັນຈັ່ງຊີ້ເນາະ ແຕ່ວ່າບ່າວລາວໄດ້ຕັດສິນໃຈແລ້ວວ່າຈະກັບໄປຮັກສາຢູ່ບ້ານເກີດເນາະ ຢູ່ບ້ານເຮົາເອງ ແລ້ວນາຍຈ້າງເພິ່ນກໍຈະດຳເນີນການເລື່ອງອີ່ຫຍັງຈັກຢ່າງທີ່ເພິ່ນວ່າເນາະ ເພາະວ່າເອກະສານຂອງບ່າວລາວນະຍັງບໍ່ທັນໝົດອາຍຸເນາະ ແລ້ວເພິ່ນກໍຢາກມີການອີ່ຫຍັງ ໃຫ້ຮັກສາສິດໃນສ່ວນນີ້ເນາະ ຖ້າຫາກວ່າຫາຍດີແລ້ວ ເພິ່ນກໍຢາກໃຫ້ກັບມາເນາະທຸກຄົນ ມາເຮັດງານນຳເພິ່ນຄືເກົ່າຊີ້ຫັ້ນນະເນາະ ແຕ່ເຮົາບໍ່ຮູ້ວ່າມັນຈະເປັນໄປໄດ້ບໍ່ເນາະ ຕອນນີ້ເຮົາກຳລັງເຊັກ ເພິ່ນກຳລັງຕວດສອບຢູ່ວ່າມັນຈະເປັນຈັ່ງໃດ ຖ້າຫາກເພິ່ນຈະໃຫ້ລາງານເຖິງ 2 3 4 5 ເດືອນເນາະ ເຈົ້ານາຍບອກວ່າຈົນເຈົ້າດີ ຫາຍດີແລ້ວກັບມາເຮັດງານໄດ້ ຖ້າຫາກວ່າສາມາດຮັກສາສິດໄດ້ກະເພິ່ນຊິໃຫ້ລາຮັກສາສິດແບບນີ້ເນາະທຸກຄົນ ເຮົາກໍເລີຍວ່າຈະກັບບ້ານເນາະທຸກຄົນ ທີ່ຈິງນາຍຈ້າງກໍວ່າ ເພິ່ນວ່າໜ້າຈະມີປະກັນເນາະ ທີ່ເພິ່ນເຮັດໃຫ້ເນາະ ມັນເຂົາເອີ້ນວ່າຫຍັງ ປະກັນຫຍັງແຫຼະທຸກຄົນ ຂ້ອຍກໍບໍ່ຮູ້ເນາະ ແຕ່ວ່າຕອນນີ້ບ່າວລາວຕັດສິນໃຈແລ້ວວ່າຊິກັບບ້ານ ກໍເລີຍບອກເຈົ້ານາຍວ່າຂໍກັບບ້ານເນາະ ເພາະວ່າເຮົາຢູ່ນີ້ທຸກຄົນ ບ່າວລາວຄິດນະ ຖ້າເຮົາຢູ່ນີ້ເຮົາຕ້ອງຜ່າຕັດ ເຮົາຕ້ອງມາຮັກສາໂຕຢ່າງໜ້ອຍສັກ 2 ອາທິດ ຫຼື 2 ສັບດາ ແລະ ລະຫວ່າງທີ່ເຮົາຮັກສາໂຕທຸກຄົນ ເຮົາອາດຈະແບບ ເຮົາບໍ່ໄດ້ເຮັດງານ ທຸກຄົນເຂົ້າໃຈບໍ່? ເຮົາບໍ່ໄດ້ເຮັດງານ ແຕ່ເຮົາຕ້ອງອັນນັ້ນ ເຮົາກໍຮູ້ສຶກແບບວ່າລົບກວນທາງນາຍຈ້າງເຮົາເນາະ ແບບຮູ້ສຶກແບບວ່າບໍ່ຢາກລົບກວນເພິ່ນປານໃດເນາະ ເຮົາກໍເລີຍວ່າຕັດສິນໃຈກັບບ້ານກ່ອນເນາະທຸກຄົນ ຖ້າຫາຍດີເຮົາຈຶ່ງຄ່ອຍກັບມາຊີ້ນະເນາະທຸກຄົນ ອັນນີ້ບໍ່ຮູ້ວ່າບ່າວລາວຕັດສິນໃຈຖືກບໍ່ ຫຼືວ່າຈັ່ງໃດເນາະ ແຕ່ກະເຮົາໄດ້ຈະຕັດສິນໃຈໄປແລ້ວເນາະທຸກຄົນ ກໍເລີຍວ່າເອົາມາອັດຄລິບເລົ່າສູ່ທຸກຄົນຟັງເນາະທຸກຄົນ ປະເດັນມັນກະຄືແບບຊີ້ເນາະທຸກຄົນ ລ່າສຸດກະຄືຢາກບອກວ່າບ່າວລາວບໍ່ໄດ້ໄປຮັກສາໃນໂຮງພະຍາບານເອກະຊົນເນາະ ເປັນໂຮງພະຍາບານລັດນັ້ນແຫຼະ ແລະກະທຳງານໃນກຸງເທບແບບຖືກຕ້ອງຕາມກົດໝາຍເດີເນາະທຸກຄົນເນາະ ອັນນີ້ກະຢາກໃຫ້ທຸກຄົນເຂົ້າໃຈກັນເນາະ ລ່າສຸດພີ່ນ້ອງເອີຍ ຕອນນີ້ກະຄືຍັງມີຫຼາຍໆຢ່າງທີ່ບ່າວລາວຕ້ອງເຄຍກ່ອນຊິໄດ້ກັບບ້ານເນາະທຸກຄົນ ຢາກໄປເຮັດໃຫ້ມັນຖືກຕ້ອງຕາມກົດໝາຍຫັ້ນແຫຼະເນາະທຸກຄົນ ຍັງມີອີ່ຫຍັງຊິຕ້ອງໄປເສຍຄ່າໂນ້ນຄ່ານີ້ເນາະທຸກຄົນ ຈັ່ງໃດກະຝາກທຸກຄົນເນາະ ຕິດຕາມເປັນກຳລັງໃຈໃຫ້ກັບບ່າວລາວເດີເນາະທຸກຄົນ ອັນນີ້ກະຈັ່ງໃດໃຜທີ່ ພີ່ໆນ້ອງໆເນາະ ທຸກຄົນທີ່ເບິ່ງຄລິບນີ້ ກະຖ້າຫາກວ່າມີຄວາມຄິດເຫັນ ຄຳແນະນຳຈັ່ງໃດ ກະແນະນຳບ່າວລາວບ້ານປ່າມາໄດ້ເດີເນາະ ເພາະເຮົາກະບໍ່ມີປະສົບການຂອງເລື່ອງເອກະສານ ຫຼື ໂນ້ນນີ້ນັ້ນເນາະ ບ່າວລາວກໍບໍ່ຄ່ອຍມີປະສົບການໃນເລື່ອງນີ້ປານໃດເນາະ ແຄ່ແບບມາຢູ່ມາເຮັດງານຊື່ໆເນາະ ບໍ່ຄ່ອຍມີປະສົບການປານໃດ ກໍເລີຍແບບ ຖ້າຫາກໃຜມີຄຳແນະນຳເນາະທຸກຄົນ ກໍສາມາດຄອມເມັນໃຫ້ຄຳແນະນຳກັບບ່າວລາວບ້ານປ່າໄດ້ເດີເນາະ ບ່າວລາວເຄົາລົບທຸກຄອມເມັນເນາະທຸກຄົນ ອ່ານທຸກຄອມເມັນເນາະ ແລ້ວກໍແບບໄດ້ເບິ່ງໄດ້ເຫັນຄຳແນະນຳຂອງພີ່ໆເພິ່ນເນາະ ວ່າເປັນຈັ່ງຊັ້ນຈັ່ງຊີ້ເນາະທຸກຄົນ ບາງຄົນກໍໃຫ້ແບບໄປເຮັດປະກັນໂນ້ນນີ້ນັ້ນເນາະ ຈັ່ງໃດກໍຂອບອົກຂອບໃຈພີ່ໆນ້ອງໆເນາະ ທີ່ເປັນຫ່ວງເປັນໃຍໃຫ້ຄຳແນະນຳບ່າວລາວບ້ານປ່າເນາະທຸກຄົນ ຕ້ອງຂອບຄຸນຂອບໃຈຫຼາຍໆເນາະທຸກຄົນເນາະ ສຳລັບຄລິບນີ້ ບ່າວລາວບ້ານປ່າກໍຈະຂໍອະທິບາຍໄວ້ພຽງສ່ຳນີ້ເນາະທຸກຄົນເນາະ ເພື່ອບໍ່ເປັນການເຂົ້າໃຈຜິດເນາະທຸກຄົນ ພໍ້ກັນໃໝ່ຄລິບໜ້າທຸກຄົນ ຝາກທຸກຄົນຕິດຕາມເນາະ ບ່າວລາວອາດຈະພາທຸກຄົນໄປເບິ່ງວິຖີຊີວິດຝັ່ງນັ້ນອີກເທື່ອໜຶ່ງເນາະທຸກຄົນ ຖ້າຫາກວ່າຫາຍດີແລ້ວກໍຈະກັບມາເຮັດງານຕໍ່ເນາະທຸກຄົນ ມາເບິ່ງວ່າມັນຈະສາມາດເປັນໄປໄດ້ບໍ່ເນາະທຸກຄົນ.